ອາຫານ. ໂອ້ຍ ເຮັດເຂົ້າປຽກກໍເປັນ ເກັ່ງແທ້. ໃຊ່ນະ ເບິ່ງຫາ ມັນມີຫຍັງແດ່ນະ ເຂົ້າປຽກນະ? ອັນນີ້ກັບເຮັດອາໄສກັບປາໜ້ອຍ ໄດ້ແລ້ວ ຊ່ຳນີ້ແຫຼະ. ໃຊ່ ອັນນີ້ບໍ່? ໂດຍ. ອັນໃຫ້ທາງ ເຮັດໃຫ້ເມຍເຈົ້ານີ້ບໍ່? ໂດຍ. ມີປາບໍ່ນີ້ນະ? ໂດຍ ໂດຍ ໂດຍ. ໄອ້ກໍ ນີ້ນອນກໍບໍ່ຫຼັບ ນອນ ເປັນຫຍັງນອນບໍ່ຫຼັບອີກລະ? ນອນບໍ່ ນອນຫຼາຍແລ້ວກໍນອນບໍ່ຫຼັບແລ້ວ ຕອນເວັນນອນຢູ່ບໍ່? ໂອ້ຍ ບໍ່ຫຼັບ. ກາງເວັນກໍນອນ. ຫັ້ນ ນອນຂີ້ກລຽນ. ອ້າວ ນະ ເຮັດ. ອ້າວ ລາວເລີຍ ກໍບໍ່ເຫັນອ່ານເລີຍ. ສະບາຍແລ້ວບັດນີ້ພີ່ນ້ອງເອີຍ. ໂອ້ ສາມກະສອບ ສີ່ກະສອບ ສີ່ກະສອບເນາະ. ໂດຍ. ໂອ້ ເນາະ ເອົາ ຄ່ຳຄູນພີ່ນ້ອງເອີຍເນາະ ວັນທີ 9 ມັນຕົງກັບວັນຫຍັງລະບາດນີ້? ຈັນ. ວັນຈັນບໍ່? ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບັນຍາກາດຍາມເຊົ້າເດີພີ່ນ້ອງເດີເນາະ ຢູ່ທີ່ເຂດຂອງທາງເມຍພໍ່ຕູ້ 7 ປີ ມື້ນີ້ກະພີ່ນ້ອງເນາະ ຖືວ່າໜຶ່ງມື້ໜຶ່ງວັນ ທາງບໍ່ຊຽງບໍ່ໄດ້ເຂົ້າມາຫາເມື່ອວານນີ້ພີ່ນ້ອງເນາະ ເພາະວ່າຕິດຕາມເລື່ອງເຮືອນເມື່ອວານນີ້ກະເບິດມື້ພີ່ນ້ອງເອີຍ ບໍ່ເຮັດກະບໍ່ແລ້ວທາງນັ້ນກະເນາະ ກະເລີຍທາງນີ້ບໍ່ໄດ້ເຂົ້າມາອັບເດດໃຫ້ພີ່ໃຫ້ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນ ສຳລັບທາງອາການຂອງທາງເມຍພໍ່ຕູ້ເນາະ ມື້ນີ້ມາຕິດຕາມເບິ່ງນຳກັນ ແລ້ວກະພ້ອມມີລາງວັນມາມອບໃຫ້ ມື້ນີ້ກະພີ່ນ້ອງເນາະ ຢາງຈົນແບນ ໂອ້ ຈົນວ່າຍຸບຫຼາຍເຕີບ ໂອ້ ພີ່ນ້ອງເນາະ ເນາະ ເອົາ ຖືວ່າຈັດໜັກຈັດເຕັມແລ້ວມື້ນີ້ເນາະ. ໃຜແດ່ນີ້ ມີແຕ່ພໍ່ຕູ້ 7 ປີບໍ່? ຮະ? ວ້າວ ຈັກຊິວ່າແມ່ນມີຂອງໃຜແດ່ເນາະ. ຫຼາຍແທ້. ມີແຕ່ວ່າດຽວລຸ້ນນຳກັນພີ່ນ້ອງເອີຍເນາະ. ພໍ່ຕູ້ 7 ປີ. ຢູ່ບໍ່? ໄປຫາໃສ່ກັບຫຼວງນະ ບໍ່ຈັກບໍ່? ພໍ່ຕູ້ຢູ່ຢູ່ບໍ່? ເອົາເນາະ ພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ ມາຕິດຕາມເບິ່ງນຳກັນອີກເນາະ ສຳລັບທາງເມຍພໍ່ຕູ້ 7 ປີ ຫຼັງຈາກໄດ້ມາແຕ່ໂຮງໝໍ ແລ້ວກະທາງແພດເພິ່ນກະໃຫ້ກິນຢາຕາມກຳນົດວັນເວລາ ຈັ່ງຊິເຊົາຈັ່ງຊິຫາຍເນາະພີ່ນ້ອງເນາະ ອັນນີ້ກະຂຶ້ນຢູ່ກັບຄອບຄົວລາວໄດ໋ພີ່ນ້ອງເນາະ ຖ້າບໍ່ກິນກະແມ່ນບໍ່ຫາຍ ຖ້າບໍ່ຢາກເຊົາເນາະພີ່ນ້ອງເນາະ ອັນນີ້ກະທາງແມ່ໃຈດີເພິ່ນກະຖືວ່າ ໂອ້ ຊົດຊ່ອຍນີ້ກະເຕັມທີ່ແລ້ວເນາະພີ່ນ້ອງເນາະ ມີແຕ່ວ່າເພິ່ນຊ່ອຍໄດ້ສ່ຳນີ້ ແລ້ວເຮົາກະຕ້ອງດູແລຕົວເຮົາເອງນຳບາດນີ້ເນາະພີ່ນ້ອງເນາະ ຮັກສາບຸນລະວັດເຄັ່ງຄັດໄດ໋ບາດນີ້ ຢາກໃຫ້ຫາຍດີຫາຍເຊົາເນາະພີ່ນ້ອງເນາະ ເອົາ ມື້ນີ້ກະທາງແມ່ເພິ່ນໃຫ້ທາງບໍ່ຊຽງນີ້ຊື້ເຂົ້າພີ່ນ້ອງເນາະ ຊື້ເຂົ້າສານມາໃຫ້ທາງພໍ່ຕູ້ 7 ປີເນາະພີ່ນ້ອງເນາະ ຈຳນວນກະສີ່ກະສອບເນາະພີ່ນ້ອງເນາະ ກະຖືວ່າຫຼາຍເກືອບ 200 ກິໂລພຸ້ນພີ່ນ້ອງເນາະ ເອົາ ຈັ່ງໃດກະນີ້ແຫຼະເດີເນາະ ໃນນາມຕາງໜ້າ ໃນນາມສະພານບຸນເນາະ ສຳລັບທາງພໍ່ນ້ອງເປວກະຂອບອົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງແມ່ຫຼາຍໆເດີເນາະ ຢູ່ທາງຕ່າງປະເທດເນາະ ພ້ອມຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ອາຍຸໝັ້ນຂວັນຍືນຕະຫຼອດປີ ແລະ ຕະຫຼອດໄປເນາະ ສາທຸພີ່ນ້ອງເນາະ ເອົາ ດຽວເຮົາໄປຕິດຕາມເບິ່ງນຳກັນເນາະ ພຸ້ນແຫຼະ ດຽວຈັ່ງມາເອົາເຂົ້າຂອງມອບໃຫ້ລາວພີ່ນ້ອງເນາະ ເປັນຈັ່ງໃດເນາະທາງນີ້? ສະບາຍດີ. ເບິ່ງພີ່ນ້ອງເອີຍເນາະ ຈະເປັນບ່າວແລ້ວມາບາດນີ້ເນາະ ນັ້ນບໍ່ຊຽງ ເທິມເລີຍ ມື້ນັ້ນນະ ມື້ຂຶ້ນເຮືອນໃໝ່ວັນທີ 9 ມາແດ່ເດີ ຝາກບອກທີມງານໝົດສູ່ຄົນ ວັນທີ ວັນທີ 9 ໂດຍ. ຂຶ້ນເຮືອນໃໝ່ ໂດຍ. ໂອ້ ໃຊ້ຫຼັງໄດ້ນະ ໂອ້ ບອກແລ້ວກໍຍ່າງໄປເບິ່ງກ່ອນໄດ້ ສັກຈັກໜ່ອຍ ເບິ່ງຂ້າງລຸ່ມນີ້ກໍໄດ້ ໂອ້ ວັນທີ 9 ນີ້ບໍ່ແມ່? ໂດຍ. ອໍ ເນາະ ໂດຍ ໄວໆນີ້ໄດ໋ ມື້ນີ້ກໍວັນທີ 6 ແລ້ວເນາະ. ອີກສອງມື້ ອີກສອງມື້ພີ່ນ້ອງເອີຍ. ໂອ້ໂທ້ເນາະ ໂອ້ ແລ້ວນີ້ ຖືວ່າສຳເລັດໄວເນາະ. ເຮືອນນີ້ຂະໜາດນີ້ໃຫຍ່ພີ່ນ້ອງເອີຍ. ວັນທີ 9 ເນາະ ນຳເລກ 9 ແຕ່ຈັກໂມງນີ້ນ້ອງ? 10 ໂມງ 10 ໂມງ 11 ໂມງ 10 ໂມງ. ແຕ່ວ່າ 9 ໂມງເປັນຕົ້ນໄປບໍ່? ໂດຍ. ໂອ້ ເນາະ ເອົາ ຄ້ຳຄູນພີ່ນ້ອງເນາະ ວັນທີ 9 ມັນຕົງກັບວັນຫຍັງລະບາດນີ້? ວັນຈັນ. ວັນຈັນບໍ່? ໂອ້ ໂດຍໆ ເອົາເນາະ ອັນນີ້ກໍດຽວມາເບິ່ງນຳກັນພີ່ນ້ອງ. ບອກທີມງານນຳໜ້ອຍເດ້ ມາຜູ້ດຽວກໍບໍ່ກ້າມາເດ້. ໂອ້ຍ ບອກທີມງານ ຝາກບອກແດ່ ເພາະວ່າຊ່ວງນີ້ບໍ່ຄ່ອຍໄດ້ເຫັນໄດ້ເຈີທີມງານເດ້. ບໍ່ຄ່ອຍໄດ້ເຫັນທີມງານ ແມ່ນ ກໍເລີຍ ພໍໄດ້ເຫັນບ່າວຊຽງເຂົ້າມາເດ້ ກໍເລີຍຝາກບອກເລີຍ. ມາເອົາເຂົ້າສານມາໃຫ້ທາງປະຕູລາວມື້ນີ້ກະ ຄືວ່າຫຼາຍແທ້ເຂົ້າສານນະ ຫົກເປົາພຸ້ນ. ບໍ່ ມີຢູ່ສີ່ສອບ. ໂອ້ ອີກສອງສອບກໍຊິລົງອີກບ້ານອື່ນ. ອໍ ຄັນຊິກິນແລ້ວປະຕູ ລາວໄວ້ກິນນະ ລູກເຕົ້າລາວກຳລັງຢາກ ກຳລັງຢາກ ກຳລັງກິນ. ແມ່ນ ໂອ້ຍເນາະ ເອົາເນາະ ຕິດຕາມເບິ່ງນຳກັນຊະເນາະ ວັນທີ 9 ພີ່ນ້ອງເອີຍ ຂຶ້ນເຮືອນຊານ ມື້ດີມື້ງາມເນາະ ຄ້ຳຄູນ ຫຼັງບັກໃຫຍ່ພີ່ນ້ອງເອີຍ. ປາໂທ້ ໄປຊະເດີ ເຂົ້າໄປຫາທາງປະຕູລາວກ່ອນ. ລາວຢູ່ເຮືອນຢູ່ບໍ່? ໂດຍ ຢູ່ເຮືອນ ຢູ່ເນາະ. ໂອ້ ພີ່ນ້ອງເນາະ ຈັກແມ່ນໃຜແມ່ນຢ່າບາດນີ້. ສະບາຍດີເອື້ອຍ. ສະບາຍດີ. ອັນແມ່ນ້ອງອອຍເດ້ນີ້ເນາະ. ໂດຍ. ດຽວນີ້ຍ້າຍມານອນຢູ່ນີ້ແລ້ວເຈົ້າເນາະ. ອັນນ້ອງອອຍໄດ້ໄປໃສຊະ? ໄປຫາກິນບໍ່? ອໍ ປູກມັນ. ໂດຍ ເອົາ ອັນນີ້ ນີ້ແຫຼະພີ່ນ້ອງ ລູກທາງປະຕູ 7 ປີ ຜູ້ນີ້ຜູ້ກົກໄລ່ລຽງກັນ. ເອົາ ເປັນຈັ່ງໃດເນາະອັນນີ້? ເບິ່ງທາງປະຕູກ່ອນພີ່ນ້ອງ. ໄປໄດ້ປະຕູ? ໂດຍ ໂດຍ. ເອົ້າ ບວກກັນ ໂອ້ຍ ຊະແຫຼະອັນນີ້. ໂດຍ ໂດຍ ເອົາ ສະບາຍດີ. ເຮັດກິນຫຍັງຫັ້ນນະ? ອັນນີ້ຕ້ອງວ່າເຮັດເບິ່ງເດີ ເຂົ້າປຽກ ເຂົ້າປຽກ. ເຮົາເຮັດກະອາຫານ. ໂອ້ຍ ເຮັດເຂົ້າປຽກກໍເປັນ ເກັ່ງແທ້. ໃຊ່ນະ ເບິ່ງຫາ ມັນມີຫຍັງແດ່ນະ ເຂົ້າປຽກນະ? ອັນນີ້ກັບເຮັດອາໄສກັບປານ້ອຍໜ້ອຍດຽວ. ໃສ່ຫຍັງເກາະ? ປານ້ອຍ ໃສ່ປາ. ໃສ່ປາຊ່ຳນີ້. ແມ່ນຫຍັງໃສ່ໃນໝໍ້ນີ້? ອັນນີ້ໂນຖືກກັບວານນີ້ ເຮົາໄປຢາມ. ເຖິງຖືກກັບອີກ. ໂດຍ. ໂອ້ ມັນຊິບໍ່ໄໝ້ໝໍ້ບໍ່ນີ້? ເອົາເຂົ້າໃສ່ລະບໍ່? ໂດຍ ເຂົ້າເຈົ້າເລີຍເຮົາເຮັດ. ເຂົ້າເຈົ້າ. ໂດຍ. ໂອ້ ເນາະ ເຮັດເຂົ້າປຽກ ຫຼືວ່າເຂົ້າຕົ້ມເນາະ. ເຂົ້າຕົ້ມນີ້ເຮັດໃຫ້ໃຜນີ້ນະ? ເຮັດເມຍເຮົາກິນ. ເຮັດໃຫ້ເມຍແມ່ນບໍ່? ໂດຍ. ລາວຍັງບໍ່ທັນໄດ້ກິນເຂົ້າເຊົ້າບໍ່? ໂດຍ ຍັງ. ກິນແລ້ວບໍ່ຢາ? ຢາກິນແລ້ວ ຍັງແຕ່ກິນຢາກັບເຂົ້ານີ້ແຫຼະ. ກໍແລ້ວກິນເຂົ້າກໍກິນຢານັ້ນ. ກິນຢາກ່ອນ. ໂດຍ. ກິນຢາກ່ອນ ກ່ອນກິນເຂົ້າປະມານ 30 ນາທີ ໂດຍ ຫຼືວ່າເຄິ່ງຊົ່ວໂມງ. ໂດຍ. ແລ້ວຈັ່ງມາກິນເຂົ້າ ມາກິນເຂົ້າແລ້ວກໍອີກ 30 ນາທີ ແລ້ວກໍຈັ່ງກິນຢາ. ໂດຍ. ຕາມນັ້ນໄດ໋. ນີ້ກິນແລ້ວຢາອັນນັ້ນ ຍັງ ຕອນເຊົ້າກິນແລ້ວບໍ່? ຍັງ ເຫຼືອແຕ່ຕອນກິນເຂົ້າແລ້ວຈັ່ງກິນອີກເນາະ. ໂດຍ ແມ່ນນັ້ນ. ກິນງ່າຍຢູ່ດອກ ທາງແພດເພິ່ນວາງເປັນຊຸດໃຫ້ຢູ່. ໂອ້ຍ ນີ້ໄຄແລ້ວ ດີໆ ດີຂຶ້ນແລ້ວບໍ່? ໂດຍ. ໂອ້ ເຈັບ ໂອ້ຍ ຄັກແລ້ວບັດ. ເອົາ ເອີ້ນລາວລົງມາດຸ່ມພີ້ກໍໄດ້ຊະໄປ. ແມ່ແຊງໄປໄດ້ປິວ. ມານັ່ງຢູ່ດຸ່ມພີ້ກ່ອນ. ອັນນີ້ເອົາຕຽງນີ້ມາວາງໆນີ້ກໍໄດ້. ເອົາ ແມ່ແຊງໄປໄດ້ຕະເລີ. ເອົາຕຽງນີ້ລະວາງນີ້ແຫຼະ. ເອົາແລ້ວໆ ຮະ. ໂອ້ ຄັກແຕ່ເຮືອນລາວແຫຼະນີ້ພີ່ນ້ອງເນາະ ສະອາດສະອ້ານ ໝ່ອງຢູ່ນີ້. ແຕ່ວ່າລອບໆຂ້າງນີ້ຍັງມີຂະຫຍະແດ່ເນາະ. ໂດຍ. ກວດຈູດເດີພໍ່ຕູ້ເດີ. ໂດຍ. ໂອ້ ເປັນຈັ່ງໃດ? ເອົ້າ ຢູ່ດີມີແຮງ. ໂດຍ. ສະບາຍດີ. ນັ່ງພີ້ກ່ອນ ນັ່ງພີ້ກ່ອນ. ເອີ ນັ່ງ. ເຮົາມາຫາໄດ້ບໍ່ ວ່າເຈັບຫັ້ນເຈັບນີ້ແລ້ວ ບໍ່ໄດ້ພາໄປໃດ. ໄປບ້ານເລີຍ ບ້ານນັ້ນມັນຕິດ ເຊົາກໍຄືເຊົາໃດ. ເຮົາບໍ່ໄດ້ພາໄປໃດບາດນີ້. ເປັນຈັ່ງໃດເກາະ? ນີ້ນອນກໍບໍ່ຫຼັບ ນອນ. ໂອ້ຍ ເປັນຫຍັງນອນບໍ່ຫຼັບອີກລະ? ນອນບໍ່ ນອນຫຼາຍແລ້ວກໍນອນບໍ່ຫຼັບແລ້ວ ຕອນເວັນນອນຢູ່ບໍ່? ໂອ້ຍ ບໍ່ຫຼັບ. ກາງເວັນກໍນອນ. ຫັ້ນ ນອນເຈັກລຽນ. ຕອນເວັນນອນແລ້ວກາງຄືນນອນບໍ່ຫຼັບ. ໂດຍ ກໍແມ່ນແລ້ວ ຕອນເວັນນະເຈົ້າບໍ່ຕ້ອງນອນບາດນີ້ເດີ ກາງຄືນເຈົ້າຈັ່ງຊິນອນຫຼັບເດີ. ແລ້ວຢ່າໄປນອນເວັນເດ້ ກາງຄືນນະນອນບໍ່ຫຼັບ. ອັນນີ້ກາງເວັນນີ້ ໂອ້ຍ ມ່ວນນອນ. ບາດນີ້ກໍ ກາງຄືນ ກາງຄືນກໍນອນບໍ່ຫຼັບ. ມັນຊິເປັນຈັ່ງຊັ້ນແຫຼະ ມັນປົກກະຕິ ບໍ່ມີຫຍັງອັນນີ້ນັ້ນ. ໂດຍ. ຕອນເວັນເຈົ້າກະ ໂອ້ຍ ນີ້ກໍໄຄໆນີ້ ຍ່ຽວອອກຖ່າຍປົກກະຕິແລ້ວບໍ່? ໂດຍ. ອັນນີ້ສະບາຍຢູ່ ໂອເຄແລ້ວ ບາດນີ້ມີແຕ່ ອອກຢູ່ ກິນຢາຕາມທີ່ເພິ່ນແພດວາງໃຫ້ເດີ. ໂດຍ. ກິນຢູ່ລະວ່າ? ໂດຍ. ກິນຢູ່ບໍ່ຢານະ? ກິນແລ້ວ. ຄັນຢາກຫາຍດີໃຫ້ເຊົານະກິນໄດ້ ຄັນບໍ່ຢາກເຊົາແລ້ວກໍແລ້ວແຕ່ຊຸມເຈົ້າໄດ໋ບາດນີ້. ໂດຍ. ເຮົາກໍພາໃຫ້ ພາໄປແລ້ວກໍຖືວ່ານັ້ນໄດ້ເນາະ. ໂດຍ ໂດຍ. ຫາຍດີຫາຍເຊົາກໍເຄັ່ງຄັດເອົາຫັ້ນແຫຼະ. ໂດຍ. ກິນຈົນເຖົ້າເບິດຢາພຸ້ນລະ ມັນປະມານ 15 ມື້. ໂດຍ. ປະມານ 15 ມື້ຈັ່ງຊິເຊົາ. ມື້ວານນີ້ບໍ່ໄດ້ເຂົ້າມາ ມື້ວານນີ້ຄາວຽກ. ກິນເຂົ້າຊະກ່ອນເມືອ. ໄດ້ຫຍັງກິນ ຄືວ່າຊວນກິນເຂົ້າກິນນ້ຳ? ກິນຜັກ. ກິນຜັກ? ໂດຍ. ໂອ້ຍ ຜັກເຂົາຍັງ ຜັກຕົ້ມບໍ່? ໂດຍ. ແກງໜໍ່ກໍຊ່ຳແຂນນີ້. ໂດຍ. ອັນ ໂທດເລີຍສາ ປະຕູ ອັນອ້າຍເພິ່ນມານີ້ ໃຜສານີ້ນະ? ນີ້ອ້າຍນີ້ເດ້. ເປັນພີ່ນ້ອງກັນກັບເຈົ້ານີ້ບໍ່? ເປັນນ້ອງບໍ່? ນ້ອງມັນ. ອໍ ບໍ່ເຄີຍເຫັນຈັກເທື່ອນະ ກໍເປັນເອື້ອຍເນາະ. ແມ່ນ. ເບິດແລ້ວ ເພາະວ່າມາບໍ່ ມາແວ່ນີ້. ໂດຍ. ເຈົ້າບໍ່ໄດ້ຢູ່ບ້ານນີ້ບໍ່ຊະ? 2-3 ປີພຸ້ນແຫຼະ. ໂອ້ ແຕ່ບໍ່ໄດ້ມາແລ້ວເພິ່ນ. ອໍ ໄປວຽກອື່ນ. ໂດຍ ອັນ ຢູ່ບ້ານໃດເກາະ? ບ້ານພຸ້ນ ບາງຊ້າງພຸ້ນ. ແຕ່ວ່າບໍ່ໄດ້ມາແຕ່ເຫິງແລ້ວເນາະ. ໂດຍ. ບໍ່ໄດ້ມາ. ອັນນີ້ເຮົາບອກວ່າມັນໄປ ໄປ ເອີຍ ເຈົ້າເຈັບໄຂ້ແລ້ວເຈົ້າໄປ ແລ້ວເຈົ້າເບິ່ງກັບເຮົານີ້ ຕາຍກໍບໍ່ໄດ້ເຕະເຮົາໄດ໋ອັນນີ້. ໂດຍ ໂດຍ. ມັນໄປ ພໍ່ແມ່ກໍຕາຍໝົດແລ້ວເລີຍ. ນ້ອງຫາກໍມານີ້ບໍ່? ຕ້ອງມາຢ້ຽມຢາມເອື້ອຍນີ້ເນາະ. ໂດຍ. ຢູ່ບ້ານຊາງເນາະ. ນຶກວ່າລູກຊາຍຊິດອກ. ໂດຍ. ນ້ອງຊາຍເນາະ. ນ້ອງຊາຍ. ນ້ອງຊາຍ. ເນາະ ດີແລ້ວ ບັດນີ້ພີ່ນ້ອງສຸຂະພາບຮ່າງກາຍແຂງແຮງ ແລ້ວກໍມີແຕ່ວ່າພັກເລາະ ຊ່ວງນີ້ກໍຢູ່ກິນຢາກິນຫຍັງ ພັກຟື້ນຮ່າງກາຍກ່ອນເນາະ 14-15 ມື້. ໂດຍ. ແຂງແຮງແລ້ວຈັ່ງໄປເຮັດວຽກເຮັດງານບັດນີ້. ໂດຍ. ວ່າຊ່ວງນີ້ມັນຮ່າງກາຍຍັງອັນນີ້ຢູ່ ບໍ່ໄດ້ມີອັນນັ້ນບໍ່? ບໍ່ໄດ້ແສບທ້ອງແສບຫຍັງບໍ່? ບໍ່ມີ. ເຊົາແລ້ວເນາະ. ໂອ້ຍ ເອົາ ມັນດີ ເຮົາຢາກເຮັດແປ້ນໄຮ່ ເຮົາຢາກຈູດໝົດເດືອນນີ້ ອັນນີ້ກໍຍັງບໍ່ໄດ້ດີ ເຮົາຢູ່ເຮືອນກ່ອນ. ຢາກເຮັດໄຮ່. ໂດຍ. ຢູ່ເບິ່ງເມຍກ່ອນເນາະ. ໂດຍ ໂດຍ. ທັນຢູ່ດອກ ບໍ່ມີໃຜເບິ່ງໃດ໋. ນີ້ຍັງເຈັບໄຂ້ກໍເຮົາປະບໍ່ໄດ້. ຍັງເຮົາຢູ່ເຮືອນ. ຫັ້ນ ເວົ້າແລ້ວ ອັນຕົ້ມເຂົ້າເຈົ້າບໍ່ແມ່ນໄໝ້ໝໍ້ແລ້ວບໍ່? ບໍ່ ອັນໜ້ອຍດຽວກໍ ເບິ່ງໄດ໋. ໂອ້ຍເນາະ ເອົາ ດີແລ້ວ ດີແລ້ວພີ່ນ້ອງເອີຍ. ໂດຍ. ເອົາ ມີແຕ່ວ່າເຮົາມີເຂົ້າສານມາມອບໃຫ້ເດີປະຕູເດີ. ໂດຍ ໂດຍ. ມີຢູ່ເທົ່າໃດນີ້ ເທົ່າໃດມືເຮົານີ້? ໜຶ່ງ ສອງ ສາມ ສີ່. ແມ່ນບໍ່? ເອີ. ນັບໃໝ່ ນັບໃໝ່. ມວຍບາໄປ ໂປນຄົນແບບນັ້ນລູກເຮົາ ສີ່ເນາະ ສີ່ ໂອເຄ ເອົາ ມີເຂົ້າສານຈຳນວນສີ່ສອບມາມອບໃຫ້ເນາະ ໂດຍ ຈາກທາງແມ່ໃຈດີທີ່ເພິ່ນຊົດຊ່ອຍທີ່ຜ່ານມາ ມື້ນີ້ ໂດຍ ນຳເຂົ້າສານມາມອບໃຫ້ເດີ ໂດຍ ໂດຍ ໄປ ບາດນີ້ອັນນ່າ ເອື້ອຍເຈົ້ານັ່ງຢູ່ນີ້ກ່ອນກໍໄດ້ເດີ ໂດຍ ອັນນ່າ ພໍ່ຕູ້ກັບທາງລູກເຈົ້ານະ ໄປແບກເອົາເຂົ້ານຳເຮົາ ໄປ ໄປນຳກັນ ເອົາ ຊ່ວຍເຮົາເຮັດ ເຮົາໄປ ມາ ດຽວໄປເອົາເຂົ້າກ່ອນຊະເນາະ ພໍດີລະ ໄປເອົາ ຊະເລກໍດອຍໄດ້ ມາ ມາແບວ ເອົາລົດຄົນລະສອບລົດ ອ່ະ ເບິ່ງເດີ ເປີດທ້າຍກ່ອນກໍໄດ້ ເປີດທ້າຍກ່ອນກໍໄດ້ ແນ່ໆ ໃຊ່ ເພາະມັນເປີດທ້າຍນີ້ກ່ອນ ມັນຈັ່ງຈົມງ່າຍ ເອົາ ດຶງເອົາລົດ ແມ່ ເອົາໄວ້ ຢູ່ຖຽງເລີຍລະ ເອົາໄວ້ຕຽງກ່ອນກໍໄດ້ເນາະ ເອົາໄວ້ຕຽງໝ່ອງທາງເອື້ອຍເຈົ້ານັ້ນແຫຼະ ມາເອົາລະ ດຽວເອົາອັນນີ້ກ່ອນ ໄຂ່ມັນຊິແຕກ ເອົາດຶງລົງໂລດປະຕູ ອ້າວ ອ່ະ ເຮັດ ອ້າວ ລາໆ ເລີຍ ກູບໍ່ເຫັນອ່ານເລີຍ ໂອ້ ຮຽກ ໂອ້ຍ ເຈັບ ຮຽກ ເອົາປະຕູນີ້ດຶງມາລະ ຄັກໆໆ ວ່ານະ ລຽງເຕັງໄວ້ຊັ້ນລະ ຕຽດ ເອົາ ເອົາ ໄດ້ບໍ່ ເບິ່ງໄດ້ປະຕູໄດ້ ກະດູກຫັກໄດ້ ໂອ້ ໂດຍ ເອົາ ອ້າຍ ອີກສອບໜຶ່ງ ເອົາຕົວນີ້ອີກ ເອົາດຶງ ອ່ະ ເບິດລະບາດນີ້ ມີແຕ່ເຂົ້າ ອັນນີ້ອີກ ເຈົ້າໄມ້ ອັນນີ້ເອົາໄວ້ນີ້ກ່ອນ ໂອ້ ເຂົ້າແລ້ວເນາະບາດນີ້ ສະບາຍແລ້ວບາດນີ້ພີ່ນ້ອງເອີຍ ໂອ້ ສາມກະສອບ ສີ່ກະສອບ ສີ່ກະສອບເນາະ ໂດຍ ຈັກເດືອນບາດນີ້ ຢູ່ນຳກັນທັງເບິດທັງມວນນີ້ຫົກເນາະ ໂດຍ ຫົກ ຫົກຄົນ ອ່ະ ມານັ່ງຂ້າງໆ ພີ້ກໍໄດ້ປະຕູ ໃກ້ກັນນັ້ນແຫຼະ ອ່ະ ນັ່ງລົງ ໂອ້ຍ ພີ່ນ້ອງເອີຍເນາະ ອັນເຂົ້າຢູ່ເທິງເຮືອນກ່ອນໜ້ານີ້ຍັງມີຢູ່ບໍ່ຊະປະຕູ? ຍັງເຄິ່ງ ຍັງເຄິ່ງໜຶ່ງບໍ່? ໂດຍ ເອົາ ມື້ນີ້ຖືວ່າເອົາມາເພີ່ມອີກມື້ນີ້ເນາະ ເອົາໄວ້ນີ້ແຫຼະ ເອົາໄວ້ກິນບາດນີ້ເດີ ໂດຍ ມີແຕ່ເຮົາຫາກັບເອົາເນາະ ໂດຍ ເພາະວ່າປັດໄຈໜຶ່ງມາກະ ທາງຄອບຄົວພໍ່ຕູ້ນີ້ກໍເຂົ້ານີ້ແຫຼະພີ່ນ້ອງ ໂດຍ ສຳຄັນ ຄືເຮົາຮູ້ແຕ່ໃດມາແຫຼະ ຖ້າມີເຂົ້ານີ້ກໍຊິງ່າຍ ໂດຍ ມັນຊິເວົ້າວ່າຄືທາງລູກເຕົ້າກໍໄປຫາເຮັດວຽກເຮັດງານ ຫາກິນຫາຢູ່ກໍຄືເຮົາເຫັນກັນຫັ້ນແຫຼະພີ່ນ້ອງເອີຍນະ ແຕ່ລະຄູ່ແຕ່ລະຄົນກໍມີແຕ່ຍິ້ມຊື່ໆ ທາງລູກກົກກໍຄືເຫັນຫັ້ນລະເນາະ ມັນ ໂດຍ ໂອ້ຍ ພີ່ນ້ອງເອີຍເນາະ ເວົ້າກັນ ນີ້ຖ້າບໍ່ໄດ້ເພິ່ງພາຈາກທາງຜູ້ໃຫຍ່ ໂດຍ ໃຈດີເນາະ ທີ່ໄດ້ອຸ້ມຊູທີ່ຜ່ານມາ ແລະກໍປັດຈຸບັນໃນຕອນນີ້ນີ້ກໍ ໂອ້ ຄອບຄົວນີ້ຈັກຊິຈັ່ງໃດແລ້ວເນາະ ໂດຍ ຖ້າເຮົາຍ້ອນອະດີດໄປຕັ້ງແຕ່ຢູ່ກະຕູບຢູ່ພຸ້ນນີ້ກໍ ໂອ້ ເປັນຈັ່ງໃດແລ້ວຕອນນີ້ເນາະ ໂດຍ ໂອ້ ກໍແຕ່ກະຕູບຢູ່ ແຕ່ກະຕູບນີ້ ເຮັດຢູ່ບໍ່ດີ ບໍ່ດີແລ້ວທຸກ ເຮືອນຢູ່ກໍບໍ່ມີ ເບິ່ງແຕ່ໂມໄປທ່ຽວໄປມາ ຈັກຊິຈັ່ງໃດແລ້ວເນາະ ໂດຍ ເງິນຄຳກໍບໍ່ມີ ເບິ່ງແຕ່ໂມຊື່ໆ ເຮັດວຽກເຮັດງານ ກໍມື້ຢູ່ເຮືອນກໍບໍ່ໄດ້ມ່ວນ ອັນນີ້ກໍບໍ່ມີເຂົ້າກິນ ໄດ້ເຮືອນຢູ່ໄຄແນ່ ລູກເຕົ້າຢູ່ສະດວກສະບາຍເນາະ ໂດຍ ມີພັກພິງທີ່ຊົນອາໄສເນາະ ໂດຍ ໂອ້ຍ ເອົາ ດີແລ້ວພີ່ນ້ອງ ນັ້ນແລ້ວ ໄປ ເອົາ ບາດນີ້ກໍເຂົ້ານ້ຳກໍເອົາຂຶ້ນໄປແບກໄວ້ເທິງເຮືອນ ໂດຍ ຈັດແຈງເນາະ ໂດຍ ບາດນີ້ຢູ່ນີ້ກິນຫາແຕ່ກັບບາດນີ້ເນາະ ໂດຍ ມີໜໍ່ໄມ້ໜໍ່ມັນ ໂດຍ ເຈົ້າຫາກິນແຕ່ເກົ່າຫັ້ນແຫຼະເນາະ ໂດຍ ດີໃຈນຳບາດນີ້ ໂດຍ ຫາຍດີຫາຍເຊົາເລີຍເອື້ອຍເດີ ໂດຍ ຢາໃຫ້ກິນຈົນເບິດພຸ້ນລະເດີ. ໂດຍ. ແລ້ວກະຕໍ່ມີນ້ອຍແຜງໜຶ່ງ ອັນ ຈຳໄດ້ບໍ່ ໂຕທີ່ເຮົາບອກວ່າ ຖ້າວ່າ ຈຳ ມັນ ບໍ່ ຂໍອະນຸຍາດນຳພີ່ນ້ອງ ຖ້າຖ່າຍຍາກແຫຼະ ກິນໜຶ່ງເມັດເດີ. ໂດຍ. ໂດຍ. ຕອນນີ້ຍັງຖ່າຍສະດວກຢູ່ເນາະ. ໂດຍ. ໂດຍ. ບໍ່ກິນເດີ. ໂດຍ. ເອົາເກັບໄວ້ໂຕນັ້ນນະ. ຖ້າວ່າຖ່າຍຍາກ ຄືປະມານຈັກມື້ໜຶ່ງບໍ່ຖ່າຍ ເຈົ້າກິນເລີຍໂຕນັ້ນນະ. ໂດຍ. ກິນເມັດໜຶ່ງ. ໂດຍ. ມັນເປັນຢາຂັບຖ່າຍເນາະ. ແຕ່ວ່າຖ້າຖ່າຍປົກກະຕິໂຕນີ້ບໍ່ຕ້ອງ ໂດຍ. ບໍ່ຕ້ອງກິນເນາະ ດຽວມັນ ໂດຍ ເຈັບທ້ອງເຈັບໄສ້. ໂດຍ. ມັນຍັງນະ ໃຜລ້ຽງແບ້ນະ ເຈົ້າບໍ່? ບໍ່ ແບບອັນນີ້ເດີ. ຮະ? ເຮືອນອັນນັ້ນ. ໂອ້ ລາວລ້ຽງແບ້ບໍ່? ໂດຍ. ເຮືອນອັນນ້ອງອອຍບໍ່? ໂອ້ ມີແບ້ສອງໂຕເນາະ. ນີ້ເຮົາຢາກໃຫ້ລູກເຮົາລ້ຽງ ເຮົາບໍ່ມີເງິນ. ຫາໃຊ້ແຕ່ນາງເຈົ້ານີ້ແຫຼະ ຄັນເຮົາມີ. ຄົນລູກເຮົານີ້ບໍ່ໄດ້ເຮັດໃຫ້ ລ້ຽງເບິ່ງໄດ້ ສາມໂຕແບບນີ້ ມັນເກີດອະຊຽງ. ໂດຍ. ມັນເກີດແບ້. ແບ້ນີ້ມັນແຜ່ໄວ້ ແບ້ນີ້ກັບເໝາະຢູ່ເຮືອນເຈົ້າ ມັນຢູ່ຊົງຊິ ມັນບໍ່ໄດ້ຢູ່ອັນນັ້ນ ລ້ຽງຢູ່ປ່າຢູ່ດົງແບບນີ້. ນີ້ປະແບບນີ້ແຫຼະ ເບິ່ງຢ້ານກິນຂອງເຂົາ. ປະລ້ຽງແບບນີ້ຕາມມັນ ຢູ່ຫ້ວຍຢູ່ຮ່ວງໄວ້ຊີ້ກໍສະດວກສະບາຍຢູ່ດອກແບບນີ້ນະ. ມື້ນີ້ໄມ້ເອົາເມືອນີ້ກໍຊ່ຳນີ້ ນີ້ໄດ້ລູກຕໍ່ໆໆໆ ບໍ່ແມ່ນນະ ງົວຕ່າງ. ງົວນີ້ບໍ່ໄດ້ ລ້ຽງຍາກ ມັນ ຍາກ. ແບ້ນີ້ກໍ ນີ້ແບ້ນີ້ສະບາຍ. ເຮົາມີເງິນນີ້ ເຮົາ ລູກເຮົານີ້ລ້ຽງໄດ້ດອກ. ເຮົາເຮັດໃຫ້ເຮັດຊ່ວຍໂດຍ. ຈັ່ງວ່າກັນ ເອົານັ່ງລົງກ່ອນ ບາດນີ້ພໍ່ຕູ້. ເກັບເງິນເກັບຫຍັງກ່ອນຈັ່ງລ້ຽງແບ້ເນາະ ຄັນຢາກລ້ຽງກະ. ໂດຍ. ມັນກະລາຄາກະບໍ່ປານໃດດອກພີ່ນ້ອງ ແຕ່ວ່າມັນກະລ້ຽງງ່າຍຄືວ່ານະ ມັນແລ້ວແຕ່ຄົນລ້ຽງ. ລ້ຽງໄປນຳຖະໜົນທາງກະຖືກລົດຊົນກະຕາຍ. ໂດຍ. ກະຈົບ ມັນບໍ່ມີຫຍັງອັນນີ້ກະ. ນີ້ປ່ອຍຢູ່ພຸ້ນແບບງົວແບບຄວາຍ ບ່ອນນີ້ກໍບ້ານເຮົາລ້ຽງນີ້ບໍ່ໄດ້ເປັນຫຍັງດອກ. ໄປແຄມທາງນີ້ລົດຢຽບ. ລົດແຫຼະເນາະ. ໂດຍ. ລົດເພິ່ນຕຳເພິ່ນຢຽບນະ ເພິ່ນບໍ່ໄດ້ຜິດໃດ. ເອົ້າ ບໍ່ໄດ້ຜິດ. ມີແຕ່ເຮົາພີ້ໄດ້ຊິຜິດ. ອ້າວ ເຮົາແລ້ວ ລ້ຽງບໍ່ໄດ້ເບິ່ງ. ລ້ຽງບໍ່ໄດ້ເບິ່ງ ໄປຂີ່ຖະໜົນຫົນທາງ ຕຳລົດເພິ່ນເພນີ້ ສ້ອມລົດໃຫ້ເພິ່ນອີກ. ໂອ້ຍ ຊ່ວຍຊ້ຳຊອງອີກ. ໂອ້ຍ ໄປເຮັດໄດ້. ຍັງບໍ່ມີເງິນບໍ່ມີຄຳ ລົງໂທດໂລດ. ນັ້ນແຫຼະ ຍັງວ່າເນາະ. ໂດຍ. ມາ ສະບາຍດີພີ່ນ້ອງ ດຽວໃຫ້ທາງພໍ່ຕູ້ລາວຊິເຮັດຢູ່ເຮັດກິນ. ເອົາ ມີແຕ່ວ່າດຽວເຮົາມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ເອົາ ມີແຕ່ວ່າຝາກຂອບອົກຂອບໃຈທາງແມ່ໃຈດີເພິ່ນແດ່ ພໍ່ຕູ້ ອວຍພອນອວຍໄຊໃຫ້ເພິ່ນຄືເກົ່າແດ່ເນາະ. ໂອ້ຍ ສາທຸ ແມ່ໃຈດີເອີຍ ແມ່ທອງເອີຍ ໄດ້ເງິນໄດ້ຄຳ ຢ່າເຈັບຢ່າໄຂ້ ຢູ່ມີແຮງໄປຕະຫຼອດປອດໄພ ໄດ້ເງິນໄດ້ຄຳໝົດເລີຍຄືເກົ່າ ສາທຸ. ເອົາເບິ່ງແຍງຮັກແພງກັນໄດ໋ເນາະ. ໂດຍ. ເບິ່ງນຳກັນບາດນີ້ ນີ້ແຫຼະ ແນວເຂົ້ານ້ຳກໍຖືວ່າ ໂອ້ ຄັກເຕີບແລ້ວມື້ນີ້ພີ່ນ້ອງເອີຍເນາະ. ເອົາ ບາຍບາຍເນາະ ສະບາຍດີເນາະ. ໂດຍ ໂດຍ. ໂດຍ ເອົາ ຫາຍໄວໆເດີ. ໂດຍ. ໄປ ໄປເລີຍ ໄປເບິ່ງແນວກິນເຈົ້າໂລດ ພໍ່ຕູ້ ບັດນີ້ບໍ່ແມ່ນໄໝ້ໝໍ້ແລ້ວປະຈັກ. ໃຊ້ມາສ່ອງເບິ່ງອີກກ່ອນ. ໃຊ້ແລ້ວແຫຼະ ຕົ້ມເຂົ້າ ແລ້ວແຫຼະ ທຳແລ້ວ. ໃຊ້ອັນນີ້ບໍ່? ໂດຍ. ອັນໃຫ້ທາງ ເຮັດໃຫ້ເມຍເຈົ້ານີ້ບໍ່? ໂດຍ. ມີປາບໍ່ນີ້ນະ? ໂດຍ ໂດຍ ໂດຍ. ປາໂຕໜຶ່ງ. ໂດຍ. ເອົາກິນຂອງອ່ອນກ່ອນເນາະ. ໂດຍ. ຂອງອ່ອນກ່ອນ. ທາງນີ້ກະຂົ້ວໜູທາງນີ້ເນາະ. ໂດຍ ໜູ. ໂດຍ ໂດຍ ໂດຍ. ກິນ ພໍ່ຕູ້ ເຮົາກະມີທາງອື່ນໄປ ພາກັນກິນໂລດເດີ. ໂດຍ ໂດຍ ໂດຍ. ພຸ້ນແຫຼະ ດຽວເຮົາຊິມາຢ້ຽມຢາມຖາມຂ່າວໃໝ່. ໂດຍ. ໄປເນາະ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ກະຮ່າງກາຍກະຖືວ່າ ໂອ້ ໂອເຄແລ້ວບາດນີ້ພີ່ນ້ອງເອີຍເນາະ. ແຂງແຮງດີແລ້ວ ໃຫ້ເຂົາຄ່ອຍກິນຢາໄປຈົນເບິດພຸ້ນແຫຼະພີ່ນ້ອງ ຕາມກຳນົດທີ່ແພດເພິ່ນວາງຢາມາໃຫ້. ຫາຍດີຫາຍເຊົາເນາະ ຫາຍໂລກຫາຍໄພ ພະຍາດໂລຄາ ບົວລະບັດຮັກສາ ເຄັ່ງຄັດເອົາເອງໄດ໋ພີ່ນ້ອງເນາະ. ຢາກຫາຍດີຫາຍເຊົາກະບໍ່ແມ່ນວ່າມື້ກິນມື້ບໍ່ກິນກະບໍ່ແມ່ນ ຢາກໃຫ້ຫາຍດີຫາຍເຊົາມັນກະບໍ່ແມ່ນໄດ໋ພີ່ນ້ອງເນາະ. ເລື່ອງຢາທີ່ທາງແພດເພິ່ນມາ ເພາະສະນັ້ນກະກິນໃຫ້ຕົງເວລາ ກິນເຂົ້າໃຫ້ຕົງເວລາເນາະ ໃຫ້ເຄັ່ງຄັດ. ເອົາ ມື້ນີ້ກະນຳເຂົ້າສານອາຫານແຫ້ງເນາະ ເຂົ້າສານຈຳນວນສີ່ກະສອບບັກໃຫຍ່ພີ່ນ້ອງເອີຍເນາະ ມາໃຫ້ທາງຄອບຄົວລາວ. ນີ້ຖືວ່າໄວ້ເຫິງຢູ່ດອກບາດນີ້ພີ່ນ້ອງເນາະ. ເອົາ ກຳລັງແບກໂຍກຍ້າຍຂຶ້ນໄປໃນເທິງເຮືອນພຸ້ນພີ່ນ້ອງເນາະ. ເອົາເນາະ ຂອບອົກຂອບໃຈ ສາທຸອະນຸໂມທະນາບຸນກັບທາງແມ່ໃຈດີຫຼາຍໆເດີເນາະ ທີ່ໄດ້ມອງເຫັນທາງຄອບຄົວ ທາງພໍ່ຕູ້ເນາະ ຊົດຊ່ອຍຊີວິດເນາະ ມະນຸດເຮົາຊຶ່ງກັນແລະກັນ ຊ່ອຍຊີວິດຍັງບໍ່ພໍພີ່ນ້ອງເນາະ ແລ້ວກໍມອບອາຫານການກິນໃຫ້ອີກ ຖືວ່າ ໂອ້ ເນາະ ຫຼາຍສິ່ງຫຼາຍຢ່າງເນາະ. ຢູ່ດີມີແຮງ ລ່ຳໆລວຍໆເດີ ພ້ອມຄອບຄົວເນາະ ສຸກກາຍ ສະບາຍທາງໃຈ ຄິດຫຍັງທຳຫຍັງກໍຂໍໃຫ້ຈະເລີນໃນກ້າວໜ້າເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ພ້ອມຄອບຄົວເນາະ ແລ້ວກໍພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ມື້ນີ້ລາໄປກ່ອນ ບາຍບາຍແລ້ວພີ່ນ້ອງເດີເນາະ. ບັນຍາກາດກໍຄຶ້ມໆ ມື້ນີ້ກໍຄືເກົ່າຄືເດີມ ເໝືອນມື້ວານນີ້ພີ່ນ້ອງເນາະ. ອ້າວ ສະບາຍດີພີ່ນ້ອງເນາະ.